ພິ່ນຈຶ່ງວ່າ ເຫັນວ່າເຫຼືອງເອື້ອເຮື້ອ ຢ່າຟ້າວວ່າຍາຄູຄຳ ລາງເທື່ອເປັນຄຳປອມ ເຮັດຈັ່ງໃດຄຳເກ້ ເບເບຮ້ອງ ງົວເຮົາຢ່າຟ້າວວ່າ ລາງເທື່ອເປັນສາດເສື້ອ ເສືອຮ້າຍຊິຄາບຄໍເຈົ້າເດ້ແມ່ໃຫຍ່ ເພິ່ນວ່າ. ເຫັນວ່າອີອີຮ້ອງ ຢ່າວາງໃຈວ່າຈັກຈັ່ນ ຊາດຊິເປັນເຫົ່າຮ້ອງ ງູຂຽວກ້ຽວກໍຮ້ອງເປັນ ເຫັນບໍ່? ເຫັນວ່າອົບອົບຮ້ອງ ຢ່າຟ້າວວ່າແຕ່ສຽງກົບ ລາງເທື່ອເປັນງູທຳທານ ຊິຕອດຕາຍບໍ່ທັນຮູ້ ເຫັນບໍ່? ເຄີຍໄດ້ເຫັນ ເຫັນບໍ່? ງູທຳທານມັນຮ້ອງ ມັນຮ້ອງກົບນີ້ນະ ອອບ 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 ເອົ້າ ມັນຍົວເອົາກົບມາ ເຫັນບໍ່? ມັນຢາກກິນນະ ແມ່ໃຫຍ່ໄປສັງເກດເບິ່ງເດີ ບໍ່ແມ່ນຄູບາເວົ້າເອົາເດ້. ບາດນີ້ເຫັນວ່າອີອີຮ້ອງ ຢ່າວາງໃຈວ່າຈັກຈັ່ນ ຊາດຊິເປັນເຫົ່າຮ້ອງ ຂຽວກ້ຽວກໍຮ້ອງເປັນ ເຫັນບໍ່? ງູຂຽວກໍຮ້ອງອີ ມັນຕໍ່ແມງຈັກຈັ່ນມາ ເຫັນບໍ່? ມັນຕໍ່ເຫຍື່ອ ຕໍ່ແມງໄມ້ແມງຕອກມາ ເຫັນບໍ່? ເບິ່ງຄັກເດ້. ບາດນີ້ເພິ່ນເວົ້າ ເຫັນບໍ່? ເຫັນວ່າເບເບຮ້ອງ ຢ່າຟ້າວວ່າແຕ່ສຽງງົວ ລາງເທື່ອເປັນສາດເສື້ອ ເສືອຮ້າຍຊິຄາບຄໍເຈົ້າເດ້. ອັນນີ້ຄືກັນແຫຼະ ມາ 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 ວ່າງົວກໍບໍ່ແມ່ນເດ້ ເສືອມັນຕໍ່ ເຫັນບໍ່? ອັນນີ້ຄືກັນແຫຼະ ເພິ່ນວ່າ ເຫັນວ່າເຫຼືອງເອື້ອເຮື້ອ ຢ່າຟ້າວວ່າຍາຄູຄຳ ເພິ່ນວ່າ ລາງເທື່ອເປັນຄຳປອມ ເຮັດຈັ່ງໃດຄຳເກ້ ນັ້ນ. ອັນນີ້ຄືກັນແຫຼະ ບໍ່ທັນໃຫ້ເຊື່ອ. ບາງເທື່ອເຫັນພະສົງອົງເນນມາ ໂອ້ ເພິ່ນຄືແທ້ ມີຍາດໂຍມເຄົາລົບສັດທາຫຼາຍ ມາຈາກເມືອງຈາກນາ ມີຄົນນຳໜ້າຖືຕາ ເຮົາຊິວ່າຍາຄູຄຳກໍບໍ່ແມ່ນເດ້ແມ່ໃຫຍ່. ບາງເທື່ອເປືອກຫໍ່ຊື່ໆ ຄຳປອມກໍມີ. ບາງເທື່ອແນມເບິ່ງຄືຂີ້ທູດຂີ້ຖັງນີ້ ພັດເປັນຄຳແທ້ກໍມີເດ້ແມ່ໃຫຍ່. ຄຳແທ້ມັນມັກຢູ່ພື້ນດິນຫຼາຍໆ ແລ້ວກໍຢູ່ໃນພູໃນຜາ ເຫັນບໍ່ຄຳ? ແມ່ນບໍ່? ຄຳຫາຍາກບໍ່? ຫາຍາກບໍ່? ຍາກເນາະ. ພະຄືກັນ ພະດີໆ ພະປະຕິບັດດີ ປະຕິບັດຊອບ ກໍຫາຍາກຄືທອງຄຳແມ່ໃຫຍ່. ເຈົ້າໄປຮ່ອນເອົາກໍມີແຕ່ຂີ້ດິນອາລາຍ ທອງຄຳມີໜ້ອຍ. ເຮັດໃຫ້ຄົນໄປຮ່ອນເອົາທອງຄຳນີ້ນະ ຮ່ອນເອົາ ມັນມີໜ້ອຍເດ້ແມ່ໃຫຍ່. ຖາມວ່າມີບໍ່? ມີ. ເອົາ ທ້າຍທີ່ສຸດກໍຂໍໃຫ້ແມ່ໃຫຍ່ພໍ່ໃຫຍ່ຈົ່ງຈະເລີນໃນພຸດທະສາສະໜາ, ຂໍໃຫ້ທ່ານທັງຫຼາຍຈະເລີນໃນທຳມະທັງຫຼາຍທັງປວງ, ຈະເລີນໃນຊີວິດປະຈຳວັນ. ຂໍໃຫ້ທ່ານທັງຫຼາຍໃຫ້ດວງຕາເຫັນທຳ, ຢ່າລູບຄຳໃນຫົນທາງ, ໃຫ້ເຂົ້າເຖິງໝາກເຖິງຜົນພະນິບພານ ໃນພົບນີ້ຊາດນີ້ ທຸກທ່ານທຸກຄົນທຸກປະການດ້ວຍເຖີດ. ມຸຍ.